ບໍລິສັດ ETL ຈຳກັດ ແລະ China Telecom ໄດ້ຈັດພິທີເປີດການບໍລິການສື່ສານຜ່ານດາວທຽມທຽນທົ່ງຢ່າງເປັນທາງການທີ່ນະຄອນຫຼວງວຽງຈັນ, ເປັນຄັ້ງທຳອິດທີ່ໂທລະສັບມືຖືໃນສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດເຊື່ອມຕໍ່ກັບດາວທຽມໂດຍກົງ, ບໍ່ຕ້ອງໃຊ້ອຸປະກອນເພີ່ມເຕີມ. ພິທີເປີດການບໍລິການສື່ສານຜ່ານດາວທຽມທຽນທົ່ງຢ່າງເປັນທາງການ ເປັນກຽດເຂົ້າຮ່ວມໂດຍທ່ານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດຈີນປະຈຳລາວ, ທ່ານ ວັດທະນາ ວົງເທວັນ ຮອງຜູ້ອຳນວຍການໃຫຍ່ ETL ແລະ ທ່ານ ຊາງ ຊິນ ຜູ້ອຳນວຍການໃຫຍ່ China Telecom ສາຂາສື່ສານດາວທຽມ. ການຮ່ວມມືໃນຄັ້ງນີ້ເພື່ອຊ່ວຍປັບປຸງການເຊື່ອມຕໍ່ດາວທຽມໃນເຂດຫ່າງໄກສອກຫຼີກທີ່ຂາດສັນຍານພາກພື້ນດິນ, ທັງເປັນການປະກອບສ່ວນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ, ການຮັບມືກັບໄພພິບັດ ແລະ ອື່ນໆ. ການຮ່ວມມືນີ້ເປັນຂີດໝາຍສຳຄັນໃນການຫັນປ່ຽນເປັນດິຈິຕອນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີຄວາມສອດຄ່ອງກັບວິໄສທັດການພັດທະນາເສດຖະກິດດິຈິຕອນໄລຍະ 20 ປີ ນັບແຕ່ 2021 ຫາ 2040 ເປົ້າໝາຍເພື່ອສ້າງອະນາຄົດໃຫ້ທຸກຄົນສາມາດເຊື່ອມຕໍ່ກັນໄດ້ໂດຍບໍ່ມີຂໍ້ຈຳກັດ. ການເປີດນຳໃຊ້ໃນຄັ້ງນີ້ເປັນການປະກາດຄວາມກ້າວໜ້າທາງເຕັກໂນໂລຊີ, ທັງເປັນຄຳໝັ້ນສັນຍາທີ່ຈະຫຼຸດຜ່ອນຊ່ອງວ່າງດ້ານການເຊື່ອມຕໍ່, ສ້າງສັງຄົມດິຈິຕອນທີ່ທົ່ວເຖິງ ແລະ ຍືນຍົງ. ດ້ວຍບໍລິການນີ້, ສາທາລະນະລັດປະຊາທິປະໄຕປະຊາຊົນລາວ ກຳລັງກ້າວເຂົ້າສູ່ອະນາຄົດທີ່ທຸກຄົນສາມາດເຊື່ອມຕໍ່ກັນໄດ້ຢ່າງບໍ່ມີຂອບເຂດ, ປົດລັອກທ່າແຮງໃໝ່ໃຫ້ແກ່ປະຊາຊົນ ແລະ ປະເທດຊາດ.